ບາຍດີໝູ່ເພື່ອນໝົດທຸກຄົນເນາະ ຊາວເດີນປ່າເນາະ ທັງລູກຄ້າເກົ່າລູກຄ້າໃໝ່ເນາະ. ນີ້ມາຣີວິວໂຕ K2 ເດີ້ K2 ເນາະ K2 ກັບໂຕ MC ເນາະ ມາຣີວິວໃຫ້ເບິ່ງນິດໜຶ່ງເນາະ ດົນແລ້ວບໍ່ໄດ້ຣີວິວເນາະ. K2 ກັບ MC ນີ້ ວາວຈະເປັນວາວລຸ້ນດຽວກັນເລີຍເນາະ ວາວ 7000 ກໍມີເນາະ ວາວປ້ຳນອກກໍມີເນາະ ແລ້ວທ້າຍກໍໄດ້ເຂົ້າກັນໝົດເລີຍນະ K2 ກັບ MC ນະ. ຈະຣີວິວເບິ່ງນິດໜຶ່ງເນາະ ເອົາໂຕທ້າຍນ້ອຍນະ ໂຕນີ້ນະ ຖ້າມັກໂຕທ້າຍໃຫຍ່ເຮົາກໍປ່ຽນທ້າຍໃຫຍ່ໃຫ້ນະ ມີຄືກັນ. K2 ເນາະ ໃສ່ວາວປ້ຳນອກໃຫ້ນະ ຖັງຄາບອນນະ ຖັງອາລູກໍມີຄືກັນນະ ຖັງອາລູກໍມີນະ ແຕ່ວ່າເຮົາໃຊ້ມາຣີວິວຊື່ໆເນາະ ເປັນຖັງຄາບອນເດີ້ນີ້ນະ ໃໝ່ເລີຍ. ສິນຄ້ານີ້ຈະເປັນລຸ້ນປີ 2025 ໝົດເນາະ ຊ່ວງນີ້ນະ 2025 ເລີຍນະ. ຕົວນີ້ຈະເປັນຄວາມແຮງເນາະ ມີລູກຄ້າບາງຄົນກໍຖາມວ່າ ວາວປ້ຳນອກກັບວາວປ້ຳໃນຫັ້ນ ມັນແຕກຕ່າງກັນແນວໃດນະ. ນັ້ນຢາກຈະບອກໄວ້ໃຫ້ວ່າ ວາວປ້ຳນອກນີ້ກັບວາວປ້ຳໃນມັນແຕກຕ່າງກັນ ຍ້ອນວ່າວາວປ້ຳນອກນີ້ມັນຈະແຮງກວ່າເດ້ ຈະແຮງກວ່າເນາະ ແຕ່ວ່າຈະເປືອງລົມໜຶ່ງເນາະ. ສ່ວນວາວປ້ຳໃນນີ້ຈະບໍ່ແຮງເທົ່າໂຕນີ້ ແຕ່ວ່າຈະປະຢັດລົມເນາະ. ອັນນີ້ເປັນຂໍ້ແຕກຕ່າງກັນນະ ຖ້າຢາກໄດ້ແນວໃດເຮົາກໍໃສ່ໃຫ້ໄດ້ເນາະ ມີທັງວາວປ້ຳໃນ ແລະ ວາວປ້ຳນອກເນາະ. ມາໃໝ່ແບບນີ້ເລີຍນະ ຖ້າທ່ານໃດສົນໃຈນະ ເຮົາກໍສາມາດສົ່ງໃຫ້ໄດ້ເນາະ ພ້ອມສົ່ງເລີຍ ພ້ອມຍັງມີປາຍທາງເນາະ. ຮັບປະກັນເລົາໃຫ້ 6 ເດືອນເນາະ ກໍລະນີບໍ່ຖືກເຮົາປ່ຽນເລົາໃໝ່ໃຫ້ໄດ້ນະ. ໂຕນີ້ກໍຄືກັນ ໂຕນີ້ເປັນ MC ເນາະ 2025 ເນາະ ປັດຈຸບັນນີ້ເປັນລຸ້ນ 2025 ມາແລ້ວນະ. ເຮົາໃສ່ຖັງຄາບອນໃຫ້ນະ ແຕ່ວ່າຖັງອາລູກໍມີນະ. ໃສ່ວາວປ້ຳນອກກໍໄດ້ ວາວປ້ຳໃນກໍໄດ້ນະ ເຮົາກໍມີຄືກັນນະ ແລ້ວແຕ່ລູກຄ້າມັກເນາະ. ຄືວ່າຫັ້ນເນາະ ລູກຄ້າບາງຄົນກໍມັກວາວປ້ຳໃນ ບາງຄົນກໍມັກວາວປ້ຳນອກເນາະ. ຂໍ້ແຕກຕ່າງກັນກໍເວົ້າໄປເມື່ອກີ້ຫັ້ນເນາະ ໃໝ່ໆຄືກັນນະ ອັນນີ້ນະ ໃໝ່ ບໍ່ທັນສູບລົມເຂົ້າເທື່ອນະ. ກ່ອນທີ່ຈະກຽມເຄື່ອງໃຫ້ລູກຄ້າຫັ້ນນະ ເຮົາຈະສູບລົມເຂົ້າຮອດປະມານເລກ 10 ນີ້ເນາະ ກໍລອງບາດສອງບາດໃຫ້ ວ່າມີອັນລົມຮົ່ວບໍ່ ລົມອອກບໍ່ຫັ້ນນະ. ຖ້າບໍ່ມີ ເຮົາຈຶ່ງຄ່ອຍສົ່ງເຄື່ອງໃຫ້ລູກຄ້າເນາະ. ເຄື່ອງນີ້ກໍມີຕາມນີ້ເນາະ ຢາກຮູ້ວ່າໄດ້ຫຍັງແຖມແດ່ຫັ້ນນະ. ເຄື່ອງແຖມຫັ້ນຈະມີກ່ອງສູບ ໂມ້ ຊຸດໂອລິງ ແລະ ລູກປືນໃຫ້ກັບໜຶ່ງນະ. ສ່ວນເລື່ອງກ່ອງຊອງນີ້ໄດ້ຢູ່ແລ້ວເນາະ ກ່ອງຊອງນະ ມັນໄດ້ເປັນຊຸດຂອງມັນຢູ່ແລ້ວນະ. ຖ້າທ່ານໃດສົນໃຈສາມາດຕິດຕໍ່ໄດ້ເນາະ ເບີທີ່ໜ້າໂປຣໄຟນະ. ສິນຄ້າຍັງມີພ້ອມສົ່ງຢູ່ນະ. ເອົາ ຂໍຂອບໃຈຫຼາຍເນາະ ຂໍຂອບໃຈຫຼາຍລູກຄ້າໝົດທຸກຄົນນະ ທັງເກົ່າທັງໃໝ່ນະ. ຖ້າທ່ານໃດສົນໃຈຢາກຮູ້ອັນໃດເພີ່ມເຕີມນະ ສາມາດທັກມາເບີວັອດແອັບນະ ເຮົາຈະຣີວິວໃຫ້ເບິ່ງເປັນການສ່ວນຕົວອີກເທື່ອໜຶ່ງນະ. ຂໍຂອບໃຈຫຼາຍໆເດີ.